ຍດີພໍ່ແມ່ພີ່ນ້ອງ, ມື້ນີ້ກໍມາຢູ່ກັບຊ່ອງຂອງບ່າວສິນທອນ Channel ຄືເກົ່າເດີພີ່ນ້ອງ. ມື້ນີ້ຊິພາທຸກຄົນມາກິນໝາກຫຍັງເຂົາເອີ້ນນະ ໝາກຄໍຫວາ? ໂອ້ ໝາກຄໍ ແບບບໍ່ເຄີຍກິນຈັກເທື່ອນະ ໝາກອັນນີ້ນະ. ໂອ້ ໝາກສົ້ມໆເນາະ ໝາກອັນນີ້ນະ ລົດຊາດມັນ ເພາະວ່າເຮົາກໍກິນເປັນຄັ້ງແລກອະນະ. ແຖວໄທເໜືອບໍ່ມີເດ້ ສ່ວນຫຼາຍຈະມີແຖວໄທໃຕ້ມີນະ. ດຽວຕອນນີ້ເຮົາກໍໄດ້ນ້ຳຈິ້ມມາເນາະ ເຮົາຊິເຮັດແຈ່ວນ້ຳຈິ້ມອັນນີ້. ອັນນີ້ເຂົ້າຂົ້ວເນາະ ແຈ່ວ ແລ້ວກໍເອົານ້ຳປາແດກເຂົ້າໄປບາດນີ້ນະ ແຈ່ວຄັກໆໂລດ. ໄຂ່ປາແດກກ່ອນ ອັນດັບແລກກໍໄດ້ ອັນດັບແລກກໍໄຂ່ປາແດກ. ໂອ້ ປາແດກນີ້ຫາກໍແກະເລີຍຈ້າ ໃໝ່ໆເລີຍ. ເອົາປາແດກຕອນນະຄັກນະ ປາແດກນີ້ກໍແຊບຄືກັນ. ເອົາ ຖອກເຂົ້າໄປເລີຍ ຈວດ. ອໍ ໃສ່ຫຼາຍບໍ່ ໃສ່ຫຼາຍມັນຢ້ານເຄັມນະ. ຜົງນົວ ຜົງນົວ ພຸ້ນນະ. ໂອ້ ພີ່ນ້ອງເອີຍ ຫຼັງຈາກນັ້ນເຮົາກໍບີບ ເຈົ້າຄືບໍ່ເປັນນົວມາໃສ່ ໃສ່ນ້ຳຫຼັງ ບີບໝາກນີ້ເຂົ້າໄປເລີຍນີ້. ບີບເຂົ້າໄປ. ວ້າ ເຫັນເຂົາເຈົ້າກິນຢູ່ ເປັນຕາແຊບຢູ່. ອັນນີ້ກໍຄັ້ງແລກທີ່ໄດ້ກິນໄດ້ນີ້ນະ. ຍາມນີ້ມັນບໍ່ແມ່ນຍາມທີ່ເຂົາວ່ານະ ມັນບໍ່ຄ່ອຍມີ. ຍາມນີ້ມັນເປັນ ເອີ້ນວ່າ ມັນບໍ່ເປັນໝາກນີ້ນະ. ແຕ່ອັນນີ້ເກັບໄດ້ມາແຕ່ໃສຮູ້ແຫຼະ ເຂົາເຈົ້າເອົາມາໃຫ້. ເອົາ ໂອ້ ຫຼາຍເຕີບ ໄດ້ກິນໝົດບໍ່ເນາະ. ເອົາໝົດນີ້ແຫຼະ ເອົາຫຼາຍໆໂລດ. ໂອ້ ວ້າ ມີໝາພ້ອມເວີຍ ໝາຊິມາກິນກ່ອນ. ໂອ້ ໃສ່ຫຼາຍກໍແຊບຫຼາຍ ໃສ່ໜ້ອຍກໍແຊບໜ້ອຍ. ເອົາຂຶ້ນມານີ້ ອໍ ໂທ້ ພີ່ນ້ອງເອີຍ ເຂົ້າຂົ້ວ ນ້ຳປາແດກ. ໂອ້ ໂທ້ ກິນບໍ່ເນາະ ເນາະ. ອັນນີ້ປາແດກຕອນເດ້ນີ້ເດີນະ. ຍົວໆ ກິນໝົດນີ້ຖືວ່າຫ້ອງນ້ຳນີ້ຈອງຄົນດຽວເລີຍມື້ແລງນີ້. ມາເດີພີ່ນ້ອງເດີ ເອົາ ຊິມກ່ອນຄຳໜຶ່ງ. ແຊບ ມາເດີພີ່ນ້ອງເດີ. ເຜັດ ບໍ່ແນ່ໃຈວ່າຢູ່ທາງເໜືອເຮົາມີບໍ່ ໝາກອັນນີ້ ຄືວ່າບໍ່ຄ່ອຍເຫັນໄດ້ກິນ. ສ່ວນຫຼາຍມັນຈະມີທາງໃຕ້ ແຖວສະຫວັນ ທ່າແຂກເນາະ ມີຫຼາຍ. ແຊບ. ສົ້ມໝາກຄໍ້. ແຊບຢູ່. ສົ້ມ. ກິນຕໍ່ ກິນຕໍ່. ແຊບເວີຍ. ເອົາຕື່ມຄຳໜຶ່ງເນາະ. ກິນເບິດນີ້ເນາະ ທຸກຄົນ. ມື້ແລງນີ້ນັ່ງເຝົ້າຫ້ອງນ້ຳແລ້ວແຫຼະ ບໍ່ຖ້າໄປໃສດອກ ມັນເຈັບທ້ອງພີ່ນ້ອງເອີຍ. ກິນຫຼາຍກໍບໍ່ດີເນາະ ສົ້ມນີ້ກິນພໍປະມານເນາະ. ຄັ້ງແລກໃນການກິນໝາກຄໍ້ ໂອ້ ແຊບ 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 ໂອເຄຢູ່. ເອົາ ມາຮອດນີ້ເຮົາກໍຈົບຄລິບໄວ້ສ່ຳນີ້ເນາະ ເຈີກັນໃໝ່ຄລິບໜ້າພີ່ນ້ອງ. ເອົາ ບາຍບາຍ.